ໃນວັນທີ 8 ຫາ 11 ມັງກອນ 2019 ນີ້, ທ່ານ ຄຳກອນ ອວນວັນສາ ຮອງເຈົ້າເມືອງເມືອງແປກ ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນເມືອງ, ປະທານຊີ້ນຳຄະນະຮັບຜິດຊອບ ແລະ ນັກສຶກສາທິດສະດີການເມືອງ ແລະ ການປົກຄອງຊັ້ນຕົ້ນຮຸ່ນທີ 5 ຂອງເມືອງແປກ ໄປທັດສະນະແລກປ່ຽນບົດຮຽນຢູ່ເມືອງໄຊພູທອງ ນະຄອນສະຫວັນນະເຂດ ຢ່າງເປັນທາງການ. ໂດຍການໃຫ້ກຽດຕ້ອນຮັບຂອງທ່ານ ຮວນ ຮັງບົວສອນ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງໄຊພູທອງ ນະຄອນສະຫວັນນະເຂດ ພ້ອມດ້ວຍຄະນະ ຕະຫຼອດຮອດຫົວໜ້າຫ້ອງ, ຫົວໜ້າຫ້ອງການ ຕ້ອນຮັບດ້ວຍຄວາມອົບອຸ່ນ. ໃນກອງປະຊຸມ, ທ່ານ ຄຳກອນ ອວນວັນສາ ຮອງເຈົ້າເມືອງເມືອງແປກ ໄດ້ກ່າວຈຸດປະສົງໃນການນຳພາຄະນະຮັບຜິດຊອບ ແລະ ນັກສຶກສາມາທັດສະນະແລກປ່ຽນບົດຮຽນໃນຄັ້ງນີ້ ໃຫ້ຄະນະນຳເມືອງໄຊພູທອງໄດ້ຮັບຊາບ, ພ້ອມຖາມຄວາມຢ້ຽມຢາມຖາມຂ່າວເຖິງການນຳຂອງເມືອງ ຕະຫຼອດຮອດປະຊາຊົນເມືອງໄຊພູທອງທຸກທົ່ວໜ້າ. ໃນໂອກາດນີ້, ທ່ານ ຮວນ ຮັງບົວສອນ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງໄຊພູທອງ ກໍໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງສະໜິດສະໜົມດ້ວຍໄມຕີຈິດມິດຕະພາບລະຫວ່າງສອງເມືອງ ແລະ ລາຍງານສະພາບການສ້າງສາພັດທະນາເສດຖະກິດສັງຄົມຂອງເມືອງໄຊພູທອງ ໃຫ້ຄະນະນຳເມືອງແປກໃຫ້ຮູ້ວ່າ ທົ່ວເມືອງໄຊພູທອງປະກອບມີ 40 ບ້ານ, ມີ 10,297 ຄອບຄົວ, ມີພົນລະເມືອງທັງໝົດ 50,600 ກວ່າຄົນ, ຍິງ 25,100 ກວ່າຄົນ, ປະກອບມີສອງເຜົ່າໃຫຍ່ຄື ເຜົ່າລາວກວມເອົາ 91.73 ສ່ວນຮ້ອຍ ແລະ ເຜົ່າຜູ້ໄທກວມເອົາ 8.27 ສ່ວນຮ້ອຍ. ທົ່ວເມືອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ຢູ່ໃນລະດັບສະເລ່ຍ 5.57 ສ່ວນຮ້ອຍ, ລວມຍອດຜະລິດພາຍໃນບັນລຸໄດ້ 767 ຕື້ 500 ລ້ານກວ່າກີບ, ສະເລ່ຍໃສ່ຄີງຄົນໜຶ່ງໄດ້ 15 ລ້ານກວ່າກີບຕໍ່ຄົນຕໍ່ປີ. ໃນນີ້ຍອດຜະລິດກະສິກຳ ແລະ ປ່າໄມ້ 538 ຕື້ 46 ລ້ານກວ່າກີບ, ອຸດສາຫະກຳຫັດຖະກຳ 80 ຕື້ 400 ລ້ານກວ່າກີບ, ດ້ານການບໍລິການໄດ້ 51 ຕື້ 900 ລ້ານກວ່າກີບ, ພື້ນຖານໂຄງລ່າງໄດ້ຮັບການພັດທະນາຢ່າງແຂງແຮງຕໍ່ເນື່ອງ. ຈາກນັ້ນ, ຄະນະນຳເມືອງແປກໄດ້ລາຍງານສະພາບການສ້າງສາພັດທະນາເສດຖະກິດສັງຄົມຂອງເມືອງ ໃຫ້ເມືອງໄຊພູທອງຮັບຊາບເຊັ່ນດຽວກັນ. ພ້ອມນັ້ນໄດ້ພ້ອມກັນສົນທະນາແລກປ່ຽນບົດຮຽນຮ່ວມກັນຢ່າງກົງໄປກົງມາ ເພື່ອນຳເອົາໄປເປັນບົດຮຽນໝູນໃຊ້ເຂົ້າໃນການຊີ້ນຳນຳພາ ສ້າງສາພັດທະນາຂອງສອງເມືອງໃຫ້ນັບມື້ດີຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຄະນະນຳທັງສອງເມືອງໄດ້ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນຕື່ມອີກ. ພາຍຫຼັງສຳເລັດການແລກປ່ຽນບົດຮຽນ, ຄະນະນຳເມືອງໄຊພູທອງໄດ້ນຳພາຄະນະນຳເມືອງແປກ ແລະ ນັກສຶກສາໄປທ່ຽວຊົມສະຖານທີ່ຈັດສັນໃນການປູກຝັງທຳການຜະລິດຂອງປະຊາຊົນບ້ານມ່ວງໄຄ ໃນການປູກສາລີ, ປູກເຂົ້າ, ປູກຖົ່ວດິນ, ພືດຜັກ ແລະ ອື່ນໆ. ຈາກນັ້ນໄດ້ນຳພາໄປທ່ຽວຊົມສະຖານທີ່ປູຊະນີຍະສະຖານ ແລະ ກາບໄຫວ້ພະທາດໂພນ ແລະ ຖານທີ່ສັກສິດ ທັງເປັນບ່ອນສະຖານທີ່ທ່ຽວຊົມຂອງເມືອງຕື່ມອີກ. ຈາກນັ້ນໄດ້ສ້າງຂະບວນການເຕະບານ ເພື່ອຜູກແໜ້ນຄວາມສາມັກຄີມິດຕະພາບລະຫວ່າງເມືອງໄຊພູທອງ ແລະ ເມືອງແປກ ຢ່າງເປັນຂະບວນການເບີກບານມ່ວນຊື່ນຟົດຟື້ນ ແລະ ມີບັນຍາກາດກວ້າງຂວາງ.